ເປັນອັນວິວພູເຂົາເດ້ ກັບໜອງນ້ຳນີ້ນະ. ງາມເວີຍຈຸດນີ້. ສະຫຼຸບແລ້ວມາເບິ່ງອັນວິວທຳມະຊາດ ຫຼືມາເບິ່ງຄວາຍນີ້? ນີ້ສຳລັບໂຕະຮອງຮັບເພິ່ນພີ່ນ້ອງ ແຕ່ລະຕູບ ຕູບແຕ່ລະຫຼັງ ແຕ່ລະຫຼັງກໍຢູ່ປະມານນີ້ແຫຼະ. ເສັ້ນທາງ 13 ສາຍເໜືອພີ່ນ້ອງ. ຈຸດນີ້ຈະເປັນທາງແບງໜ້ອຍໜຶ່ງ. ດຽວມື້ນີ້ຈະພາພີ່ນ້ອງ ພາທຸກທ່ານເຂົ້າໄປຕາມເສັ້ນທາງນີ້ກ່ອນ. ເສັ້ນທາງລຽບຄອງເມືອງ ເສັ້ນທາງທີ່ວ່າໄປສູ່ອ່າງນ້ຳຮຸ່ງ ເພິ່ນວ່າ. ໂອ້ ເສັ້ນທາງເສັ້ນນີ້ເພິ່ນກະລາດຢາງເປັນທີ່ຮຽບຮ້ອຍແລ້ວເດ້ນີ້ ສວຍງາມເລີຍ ເປັນທາງໄປຕາມຄອງເມືອງ. ປ່າ ກະຫຼາຍປີແລ້ວ ຂ້າພະເຈົ້າເອງຮູ້ສຶກວ່າຈະເປັນ 20 ປີກໍວ່າໄດ້ເດ້ ແຕ່ບໍ່ທັນໄດ້ມາ ສົນທາງເສັ້ນນີ້ເນາະ 20 ປາຍປີພຸ້ນແຫຼະ. ມາແຕ່ສະໄໝມາລາວຄັ້ງທຳອິດ. ມື້ນີ້ມີໂອກາດກໍເລີຍໄດ້ພາທຸກທ່ານໄປສຳຫຼວດເຂດອ່າງນ້ຳຮຸ່ງ ມາເລີ່ມຕົ້ນຢູ່ທີ່ຈຸດທີ່ວ່າທາງເຂົ້າໄປນີ້ແຫຼະ ລຽບໄປຕາມຄອງນ້ຳ. ໂອ້ ເສັ້ນທາງເພິ່ນສວຍງາມເລີຍ ສະອາດ. ບັນຍາກາດຊິເປັນຄືແນວໃດ ດຽວຕິດຕາມຮັບຊົມນຳກັນພີ່ນ້ອງ. ແຕ່ຂ້າພະເຈົ້າເອງກໍຍັງບໍ່ແນ່ໃຈວ່າ ອອກຈາກເສັ້ນທາງໝາຍເລກ 13 ນີ້ນະ ຈະໄກສ່ຳໃດເນາະ ປະມານຈັກກິໂລແມັດ. ໂອ້ ມີທາງລົດໄຟ ທາງລົດໄຟລາວຈີນພີ່ນ້ອງ. ຈຸດນີ້ແລ່ນລອດທາງລົດໄຟນັ້ນເອງເນາະ. 2 ແມັດ 4.5 ແມັດ ຄວາມສູງເນາະ 4 ແມັດເຄິ່ງ. ໂອ້ ມີງົວມີຄວາຍແຖວນີ້. ໂອ້ ເປັນທາງວົນອ້ອມ. ໂອ້ ງົວຢູ່ກັບຂີ້ເຫຍື້ອ. ປາດໂທ້ ຈຸດນີ້ເນາະ ອັນຕະລາຍຊະແລ້ວ ສຳລັບຂີ້ເຫຍື້ອນີ້ ຊະຊາຍວ່າ. ເສັ້ນທາງເສັ້ນນີ້ແມ່ນຫົວໜ້າເພັດເປັນຜູ້ເຮັດວ່າຊັ້ນເດ. ເພິ່ນພາມາເບິ່ງ ຜູ້ຂີ່ລົດຈັກນຳໜ້າເຮົາໄປ ເພິ່ນຊິພາສຳຫຼວດຜົນງານຂອງເພິ່ນວ່າຊັ້ນເດ. ເສັ້ນທາງທີ່ວ່າເພິ່ນເປັນຜູ້ສ້າງ ທາງບໍລິສັດມອບໝາຍໃຫ້ເພິ່ນເປັນຜູ້ຄວບຄຸມວ່າຊັ້ນເຖາະໄປ. ມາເບິ່ງຜົນງານຂອງຕົນເອງເພິ່ນວ່າ. ຂ້າພະເຈົ້າກໍເລີຍໄດ້ມາຕາມຫຼັງເພິ່ນ. ຄິດວ່າຈຸດນີ້ມັ້ງເປັນຈຸດທີ່ວ່າເພິ່ນມ້ຽນໄວ້ສະຕັອກອຸປະກອນກ່ຽວກັບລາດຢາງ ໃນຕອນທີ່ວ່າເພິ່ນເຮັດຫັ້ນເນາະ. ເປັນທາງລາດຢາງສອງຊັ້ນ ແລະ ສຳເລັດຊັ້ນທີສອງເປັນທີ່ຮຽບຮ້ອຍ. ລຽບກິບເລີຍ. ໂອ້ ມີລົດພ່ວງຈອດລິມທາງ. ຮູ້ສຶກວ່າຈະເປັນຟາມໄກ່ ເຂດນີ້ ຟາມໄກ່ໄຂ່ນະ. ເອົາ ເຈີທາງອັນນີ້ອີກວ່າ ລອດທາງລົດໄຟອີກຄືກັນ. ຈຸດນີ້ຄວາມສູງຢູ່ 4 ແມັດ. ໂອ້ ຕ່ຳ ຝົນຕົກມາຊິບໍ່ຖ້ວມຊະບໍ່ລະ ຈຸດທີ່ວ່າລອດທາງລົດໄຟນີ້. ເສັ້ນທາງປະມານ 4 ຫຼັກວ່າຊັ້ນເດ ປະມານ 4 ກິໂລແມັດເນາະ ຕາມທີ່ຫົວໜ້າເພັດສະໝອນເພິ່ນໃຫ້ຂໍ້ມູນມາ. ເພິ່ນເປັນຜູ້ພາອ້າຍນ້ອງເຮັດ ຫົວໜ້ານຳທີມສຳລັບເສັ້ນທາງເສັ້ນນີ້. ໂອ້ ລຽບໄປຕາມຄອງນ້ຳເລີຍເນາະ. ຄອງນ້ຳໃຫຍ່ເຕີບເດ້ນີ້ ຄອງນ້ຳເພິ່ນເຕັມໄປດ້ວຍປ່າໄມ້. ມາເຖິງຈຸດນີ້ຈະເປັນສາມແຍກ. ໃສນໍບັດນີ້ ຫົວໜ້າພາໄປພຸ້ນ ລ້ຽວຂວາ. ເອົາ ໄປຕິດຕາມເບິ່ງນຳກັນພີ່ນ້ອງເອີຍ ອ່າງນ້ຳຮຸ່ມໃນປັດຈຸບັນ ຊ່ວງທ້າຍເດືອນມິຖຸນາ ປີ 2026 ອີກເທື່ອໜຶ່ງ ຈະມີຄວາມສວຍສົດງົດງາມສ່ຳໃດ ສຳລັບແຫຼ່ງສະຖານທີ່ທ່ອງທ່ຽວພັກຜ່ອນ. ຫຼືວ່າພາລັດໄປທາງໃດເນາະ ຫົວໜ້ານີ້ ໃສ່ລາວ. ໂອ້ ເອົາ ໄປຜິດທາງຕົວນີ້ ພຸ້ນ ເຫັນແຕ່ອັນຫຼັງໄວໆ. ໂອ້ ເກືອບຫຼົງທາງເນາະ ຜູ້ມາກ່ອນນີ້ ລົງມາທາງນີ້ພີ່ນ້ອງ. ໄປຕາມເພິ່ນພາໄປນີ້ແຫຼະ ສະແດງວ່າເພິ່ນຮູ້ຈັກດີເຂດນີ້. ໂອ້ ໜອງນ້ຳ ເຫັນນ້ຳແລ້ວບາດນີ້. ນີ້ບັນຍາກາດກໍຢູ່ປະມານນີ້ແຫຼະ ອ່າງນ້ຳຫຸມທີ່ວ່ານີ້ເນາະ. ຊ່ວງນີ້ນ້ຳມັນຍັງແຫ້ງເພິ່ນວ່າເດ້. ກໍເຂົ້າສູ່ລະດູຝົນແລ້ວ ແຕ່ວ່າມັນຫາກຝົນຍັງໜ້ອຍປີນີ້ນະ ກໍເລີຍເຮັດໃຫ້ນ້ຳໜ້ອຍ. ສຳລັບຮ້ານກິນດື່ມເພິ່ນກໍມີເປັນລັກສະນະນີ້ພີ່ນ້ອງ. ໂອ້ ເຮັດຄັນໄດ ວິວກໍດີຢູ່ເດ້ນີ້ ຄິດວ່າເປັນໂຮງໄມ້ ເປັນຕູບໄມ້ສູງ. ຄັນເວລານ້ຳຂຶ້ນມາຮອດຈຸຕູບພຸ້ນເດ້ເນາະ ຄັນນ້ຳຂຶ້ນມາຮອດພີ້ນີ້ກໍຊິອັນໂອເຄຢູ່ເນາະ ເປັນຕາມານັ່ງຢູ່ໃນວິວນີ້ແມ່ນບໍ່? ນີ້ລະດັບ ນີ້ວ່າກັ້ນນ້ຳນະ ແມ່ນລະດັບນ້ຳ. ປາດໂທ້ ກໍຊິພໍດີ ແຕ່ວ່າເວລາແຂກເຂົ້າມາຕ້ອງໄດ້ຂີ່ເຮືອເດ້ນີ້ແມ່ນບໍ່? ເອົາ ນ້ຳສູງກໍຮອດພຸ້ນແຫຼະ ຕີນຮ້ານພຸ້ນແຫຼະ. ຕ້ອງໄດ້ຂີ່ເຮືອເຂົ້າມາແລ້ວກໍນັ່ງຊົມວິວ. ໂອ້ ດອກໄຟປະດັບປະດາໄດ້ຫັ້ນເນາະ ກາງຄືນ ເຕັມເລີຍນະ ກາງຄືນ. ກໍມີແຕ່ສ່ຳນີ້ຕົວະເນາະ ບໍລິເວນເພິ່ນ. ໂອ້ ແຍ່ໄປພຸ້ນເລີຍ. ນ້ຳໜ້ອຍອີ່ຫຼີ. ເອົາບັນຍາກາດອ່າງນ້ຳຫຸມໃຫ້ທຸກທ່ານໄດ້ເບິ່ງພີ່ນ້ອງ. ອັນນີ້ເພິ່ນມີເຕັນສຳລັບຕອນນັ້ນມັ້ງ ຕອນແລງ ມີດອກໄຟໃຫ້ຮຽບຮ້ອຍເລີຍ. ພຸ້ນຢູ່ລິມນ້ຳພຸ້ນກໍມີ ເພິ່ນຕຽມໄວ້ສຳລັບແຂກທີ່ວ່າມັກທ່ຽວໃກ້ໆກັບ ສຳຜັດກັບນ້ຳແບບນັ້ນນະ. ດີ ນອກຈາກຈຸດນີ້ແລ້ວກໍຈະມີອີກຟາກຝັ່ງຕົງຂ້າມ ແຕ່ວ່າເຮົາກໍແລ່ນອ້ອມໄປ ເຮົາຈະແລ່ນອ້ອມໄປພຸ້ນ ນ້ຳຕະຄູພຸ້ນ ເພິ່ນຈະມີທາງໄປນະ ແລ້ວກໍໄປເຖິງຈຸດນັ້ນ. ພຸ້ນເພິ່ນຈະມີອັນໃດຫັ້ນ ມີແບບສະໄລເດີຢູ່ກັບຕາຝັ່ງນ້ຳເລີຍເດ້ຫັ້ນໃດ ຟາກນັ້ນນະ. ເດ້ ຄັກຄືດຽວໄດ໋ ຟາກນັ້ນກໍໄດ້. ຜູ້ໃດມັກພາລູກພາຫຼານມາຫຼິ້ນກັບ ສຳຜັດສາຍນ້ຳຂອງອ່າງນ້ຳຫຸມ ເພາະວ່ານ້ຳນີ້ຮູ້ສຶກວ່າຈະໃສຢູ່ເດ້ນີ້. ນ້ຳຍັງໃສໄຫຼເຢັນຢູ່ ບໍ່ໄຫຼດອກ ນ້ຳໃສພີ່ນ້ອງ. ບັນຍາກາດດີເວີຍ ຕອນແລງຄືຊິເໝາະສົມຢູ່ດອກນີ້ ລົມເຢັນດີ. ຈົນລືມຫຼັງນະ ຂ້າພະເຈົ້າເຄີຍມາຊ່ວງ 20 ປາຍປີທີ່ແລ້ວ ຈຳບໍ່ໄດ້ເລີຍວ່າເຄີຍມາຈຸດໃດແດ່. ຄິດວ່າໜ້າຈະມາຟາກນັ້ນຫຼາຍກວ່າ. ດຽວເຮົາໄປເລາະເບິ່ງຟາກນັ້ນອີກກ່ອນແປັບໜຶ່ງ ວ່າມີອັນໃດເປັນຕາສົນໃຈ ພາລູກພາຫຼານມາທ່ຽວບໍ່? ໄປເບິ່ງຟາກນັ້ນອີກເທື່ອໜຶ່ງ. ເຂົາເຈົ້າກໍຮັກສາຄວາມສະອາດໄດ້ດີຢູ່ເດ້ລະ ຜູ້ຈັດການຮ້ານເພິ່ນສະອາດສະອ້ານໂຕເພິ່ນເດ້. ມີຂັ້ນໄດຫຼາຍຂັ້ນຫຼາຍອັນເດ້ ຂຶ້ນໄປກໍແລ້ວແຕ່ວ່າຈະນັ່ງຈຸດໃດ. ລົມເຢັນ ບັນຍາກາດດີພີ່ນ້ອງ. ໂຕເຂດອ່າງນ້ຳຫຸມ. ຫຼັງຈາກນັ້ນເຮົາມາຕໍ່ກັນຢູ່ຟາກນີ້ເດ້. ຕອນເຮົາແລ່ນມາ ເຮົາຈະແລ່ນມາທາງເສັ້ນນີ້ເນາະ ຂຶ້ນມາ. ໂອ້ ເປັນແບບຄູ ເປັນເຂື່ອນ ເປັນຄູກັ້ນນ້ຳເລີຍ. ເມື່ອກີ້ນີ້ເຮົາມາແຕ່ຟາກນັ້ນພຸ້ນ ເຮົາເຫັນເປັນດອນພຸ້ນ ດອນຕົວນັ້ນທີ່ເຮົາໄປເມື່ອກີ້ນີ້ນະ. ເຮົາມາຕໍ່ຟາກນີ້ເບິ່ງ ບັນຍາກາດຟາກນີ້ອີກ ໃຫ້ທຸກທ່ານໄດ້ເບິ່ງໄປນຳພີ່ນ້ອງ. ໂອ້ ມາຢູ່ຈຸດນີ້ນີ້ວິວງາມເດ້. ພຸ້ນນະ ວິວສາຍນ້ຳຂອງອ່າງນ້ຳຫຸ່ມເພິ່ນນີ້ນະ ເປັນອັນວິວພູເຂົາເດ້ ກັບສາຍນ້ຳ ກັບໜອງນ້ຳນີ້ນະ. ງາມເວີຍຈຸດນີ້ ແຕ່ວ່າຕອນນີ້ມັນເປັນຕອນສວາຍ ມັນກະຮ້ອນໜ້ອຍໜຶ່ງ. 12 ໂມງ ເກືອບ 1 ໂມງລະ 1 ໂມງຍັງເນາະ ເກືອບບ່າຍໂມງລະ. ໂອ້ ເພິ່ນກໍຈັດຕູບຈັດອັນນັ້ນໄວ້ ຕຽມຮອງຮັບຂອງລູກຄ້າມາ ນັກທ່ອງທ່ຽວມາ. ສ່ວນຈຸດນັ້ນອາດຈະເປັນຈຸດທີ່ວ່າຂອງເດັກຫຼິ້ນມັ້ງນີ້ ອາດຈະມີທຸ່ນຮອບໆ ເພື່ອປ້ອງກັນຄວາມປອດໄພ. ນ້ຳມັນຄິດວ່າບໍ່ໜ້າຈະເລິກເນາະ ສຳລັບຈຸດນີ້. ສະໄລເດີຢູ່ໃນນ້ຳເລີຍ. ເດັກນ້ອຍນີ້ ລູກຫຼານນີ້ຖືກໃຈແຫຼະ. ແຕ່ວ່າໃນເວລານີ້ກໍມີພະແນກອະນາໄມຕັດຫຍ້າໄປນຳ. ໂຕຄວາຍນີ້ແຫຼະພີ່ນ້ອງ. ໂອ້ ມາທ່ຽວຈຸດນີ້ນີ້ຄົບເຊັດເລີຍ. ໄດ້ຊົມບັນຍາກາດກັບໂຕສັດ ໂຕຄວາຍແບບນີ້ພ້ອມ ທຳມະຊາດທີ່ສົດຊື່ນອີ່ຫຼີ. ເດ້ ປ້າດ ມີແຕ່ໂຕງາມໆ ຄວາຍ ຄວາຍ. ເອີ ພະແນກຕັດຫຍ້າ ບໍ່ຕ້ອງໄດ້ເອົາຈ້າງລົດຕັດຫຍ້າຍາກ ປ່ອຍຄວາຍເຂົ້າມານີ້ ເລັມຫຍ້າໃຫ້ນີ້ກໍລ່ອນດີປານຫຍັງ ນີ້ເດ້ ຈຳປາບເລີຍ. ຕັ້ງແຕ່ວ່າເວລາຄັນເພິ່ນຂີ້ນີ້ກໍຕ້ອງໄດ້ເກັບເທົ່ານັ້ນ ເກັບຂີ້ຄວາຍກໍບໍ່ຍາກດອກພີ່ນ້ອງ ງ່າຍໆ ເອົາໄປໃສ່ຕົ້ນໄມ້ຕົ້ນຜັກໄດ້ອີກ. ໂອ້ ພຸ້ນນະ ຟັງສຽງເພິ່ນແມ ກວດ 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 ພຸ້ນນະ ເພິ່ນແຫ່ນຫຍ້າ. ສະຫຼຸບແລ້ວມາເບິ່ງອັນວິວທຳມະຊາດ ຫຼືມາເບິ່ງຄວາຍນີ້? ນີ້ສຳລັບໂຕະຮອງຮັບເພິ່ນພີ່ນ້ອງ ແຕ່ລະຕູບ ຕູບແຕ່ລະຫຼັງ ແຕ່ລະຫຼັງກໍຢູ່ປະມານນີ້ແຫຼະ. ເພິ່ນເອົາກະຟຸຍມາຕົກແຕ່ງເດ້ ຫຍິບຂອບໃສ່ ທາງຫຼັງນີ້ກໍເອົາໄມ້ໃສ່ ປະມານນີ້ ອັນນັ່ງຂອງເພິ່ນແບບທຳມະຊາດເລີຍ. ຄັກບໍ່ ຈຸດຊົມວິວເພິ່ນນະ. ໂອ້ ທາງຮ້ານຄ້າເພິ່ນ ມັກອັນໃດກໍສັ່ງໄດ້ຕາມໃຈ. ຍ່າງອ້ອມໂຕຄວາຍກ່ອນ ໃຄແຕ່ວ່າມື້ນີ້ບໍ່ໄດ້ນຸ່ງເສື້ອແດງມາ ນຸ່ງເສື້ອແດງມາຢ້ານຄວາຍໄລ່ຢູ່. ແຕ່ລະໂຕບໍ່ມີເຂົາເລີຍເນາະ ບໍ່ໄດ້ສົນເຂົາ. ໂອ້ ກາງຄືນຄືຊິງາມພີ່ນ້ອງ ດອກໄຟລຽງລາຍເປັນແຖວເລີຍ. ພຸ້ນນະ ດອກຟືນດອກໄຟເພິ່ນ ມີໄປໝົດທຸກຈຸດເລີຍ ປະດັບປະດາ. ກາງຄືນນີ້ຄືຊິເປັນຄົນລະເລື່ອງກັນແຫຼະ ຍາມກາງເວັນນີ້ນະ. ຖ້າຫາກວ່າທ່ານໃດໄດ້ມານີ້ ບັນຍາກາດຕອນແລງ ຕອນແລງໆ ແຫຼະ ໄປຫາຄ່ຳ ເພາະວ່າມັນຈະໄດ້ເບິ່ງວິວດອກໄຟເພິ່ນພ້ອມເດ້. ຄິດວ່າມື້ນີ້ຂ້າພະເຈົ້າກໍເລີຍບໍ່ມີໂອກາດໄດ້ມາໃນເວລາກາງຄືນ ຕອນແລງ ມາຕອນສວາຍກໍຈະເຫັນແຕ່ແດດຮ້ອນປ່ຽງໆ ແບບນີ້ແຫຼະ. ພຸ້ນ ແກ້ງໜຶ່ງ ໄວລຸ້ນຊາວໜຸ່ມເພິ່ນ ພຸ້ນ ລົດບິກໄບເຕັມເລີຍ ເປັນຄາຣາວານເລີຍ ຊຸມກັນຢູ່ພຸ້ນ ຢູ່ກັບລິມໃກ້ໆ ກັບນ້ຳພຸ້ນແຫຼະ. ນີ້ມີແພຂະໜາດໃຫຍ່ໄດ໋ນີ້ໄດ໋ ສຳລັບຮອງຮັບນັກທ່ອງທ່ຽວມັ້ງ ອາດຈະແບບວ່າລ່ອງປະມານນັ້ນມັ້ງ. ລ່ອງຊົມວິວສາຍນ້ຳ ອ່າງນ້ຳຫຸ່ມນີ້ແຫຼະ ລຳບັກໃຫຍ່ເລີຍ. ຄັກຫຼາຍພີ່ນ້ອງ ກະພຽງແຕ່ເອົາບັນຍາກາດຢູ່ເຂດອ່າງນ້ຳຫຸ່ມໃຫ້ທຸກທ່ານໄດ້ເບິ່ງໄປນຳພີ່ນ້ອງເອີຍ. ເພາະວ່າຄິດວ່າຫຼາຍຄົນກໍອາດເຄີຍໄດ້ມາເຫັນແລ້ວລະຫວາ ກໍເລີຍເອົາມາເບິ່ງຄືນອີກ. ຜູ້ໃດບໍ່ທັນໄດ້ເຫັນກໍໄດ້ເບິ່ງໄປນຳຂ້າພະເຈົ້າ. ຜູ້ໃດເຄີຍໄດ້ມາແລ້ວກໍເບິ່ງອີກກໍໄດ້ພີ່ນ້ອງ ວ່າໃນປັດຈຸບັນນີ້ເພິ່ນມີອັນໃດເພີ່ມເຕີມບໍ່ ປະມານນັ້ນນະ. ໂອ້ ໄປຝັ່ງນັ້ນແຮງຫຼາຍພີ່ນ້ອງ ພຸ້ນ ມັນບັງເຮົາຫຼຽວບໍ່ເຫັນເວີຍ ພຸ້ນ ເປັນເຕັນເປັນຕູບຫັ້ນນະ ເປັນເຕັນທີ່ວ່າຢູ່ລິມນ້ຳຫັ້ນນະ. ກິດຈະການເພິ່ນຖືວ່າຫຼາຍພໍສົມຄວນ. ອັນນີ້ຄິດວ່າເພິ່ນໜ້າຈະໃຫ້ເຊົ່າມັ້ງ ອັນນີ້ນະ. ໄອ້ໂຕເຈັດສະກີນີ້ນະ. ເຄື່ອງຫຼິ້ນເດັກນ້ອຍນີ້ກໍ ໂອ້ ມີຫຼາຍແບບຫຼາຍຊະນິດ ໃຫ້ເລືອກຫຼິ້ນໄດ້ເລີຍ. ເພິ່ນກໍຈະວາງທຸ່ນໄປຮອບໆກັນ ປ້ອງກັນຄວາມປອດໄພໄປນຳ. ມີມໍເຕີ ຄິດວ່າໜ້າຈະເປັນແບບນ້ຳພຸມັ້ງນີ້ນະ. ຄິດວ່າໜ້າຈະເປັນແບບນ້ຳພຸ ໃນເວລາເພິ່ນໃຊ້ໃຫ້ບໍລິການນະ ຄືຊິງາມ ຄິດວ່າ. ເອົາ ກໍຈະມີປະມານນີ້ແຫຼະພີ່ນ້ອງເອີຍ ເອົາສະຖານທີ່ທ່ອງທ່ຽວພັກຜ່ອນມາໃຫ້ທຸກທ່ານໄດ້ເບິ່ງໄດ້ຮູ້ໄປນຳ. ເຂດອ່າງນ້ຳຫຸມ ຢູ່ໃນຂອບເຂດເມືອງນາຊາຍທອງ ນະຄອນຫຼວງວຽງຈັນເຮົານີ້ເອງພີ່ນ້ອງ. ຄລິບວິດີໂອເລັກໆນ້ອຍໆ ມາເວົ້າເລົ່າສູ່ກັນຟັງ ສະຖານທີ່ພັກຜ່ອນ ງາມຢູ່ ອາກາດດີ ພຸ້ນວິວເພິ່ນ. ຈົບພຽງເທົ່ານີ້ພີ່ນ້ອງເອີຍ ຄລິບວິດີໂອເຮົາ ໄວ້ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂອບໃຈ ສະບາຍດີ.